ກາບສະບາຍດີ ແລະກະສະຫວັດດີພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຄລິບນີ້ຂ້ອຍຈະມາເວົ້າກ່ຽວກັບຊາວລາວທີ່ມີຂ່າວ ກໍຄືເປັນຂ່າວທີ່ບອກວ່າຂ້າອະດີດຄູເນາະ ກໍຄືຂ້າອະດີດຄູຂອງປະເທດໄທນີ້ແຫຼະ ກໍຄືໜ້າຈະເປັນນາຍຈ້າງຂອງຊາວລາວເນາະ. ແຕ່ວ່າອັນນີ້ຍັງບໍ່ໄດ້ຢືນຢັນວ່າລາວເປັນຄົນຂ້າ ແຕ່ວ່າລ່າສຸດນີ້ຄືວ່າເຫັນຂ່າວບອກວ່າອອກໝາຍຈັບຊາວລາວທີ່ຄາດຕະກຳນາຍຈ້າງ ອີ່ຫຍັງປະມານນີ້ແຫຼະເນາະ. ເທົ່າທີ່ອ່ານຂ່າວມາກໍຄື ໂອ້ ເຫັນຂ່າວແລ້ວກໍຄົນລາວເຮົາກໍເນາະ ມາເຮັດງານໃນປະເທດໄທກໍຫຼາຍພໍສົມຄວນເນາະ. ແລ້ວຂ້ອຍກໍເຫັນຄອມເມັນຄົນລາວຫຼາຍໆຄົນບອກວ່າ ປາໂຕດຽວໜາວໝົດຄອງເນາະ. ຈິງໆກໍບົນໂລກໃບນີ້ເນາະພີ່ນ້ອງເນາະ ບໍ່ວ່ານາຍຈ້າງ ບໍ່ວ່າລູກຈ້າງອີ່ຫຍັງກໍ ມັນມີທັງດີແລະບໍ່ດີເນາະ ກໍເຫັນກັນຫຼາຍໆຄົນນັ້ນແຫຼະເນາະ. ແລະຄລິບນີ້ກໍຈະມາເວົ້າເນາະ ກໍຄືຕອນນີ້ກໍຍັງຈັບບໍ່ໄດ້ເນາະພີ່ນ້ອງເນາະ ຍັງບໍ່ຮູ້ວ່າລາວເປັນຄົນຂ້າບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ວ່າລາວກໍກັບປະເທດລາວໄປແລ້ວ. ຕອນນີ້ເຫັນຂ່າວປະມານນີ້ນະ ບໍ່ຮູ້ວ່າລາວກັບແທ້ບໍ່ ຫຼືວ່າເປັນຂ່າວຊື່ໆເນາະ. ເພາະວ່າຕອນນີ້ຕຳຫຼວດກຳລັງຕາມຫາຢູ່ເນາະພີ່ນ້ອງເນາະ ຜູ້ໃດທີ່ແບບວ່າ ເຂົາກໍກຳລັງປະກາດຕາມຫາວ່າຜູ້ໃດທີ່ມີເບາະແສ ຫຼືວ່າມີຂໍ້ມູນກໍໃຫ້ໄປແຈ້ງຕຳຫຼວດອີ່ຫຍັງປະມານນີ້ເນາະ. ແຕ່ບາງຄົນກໍບອກວ່າລາວກັບປະເທດລາວໄປແລ້ວເນາະ ບາງຄົນກໍບອກວ່າຫຍັງ ຍາດຂ້າເອງອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ກໍບໍ່ຮູ້ວ່າອັນໃດເປັນຄວາມຈິງເນາະ ກໍຢາກຟັງທີ່ສຸດກໍຄືຈາກຊາວລາວຫັ້ນແຫຼະເນາະພີ່ນ້ອງເນາະ ເພາະວ່າລາວເປັນຄົນຢູ່ໃນເຮືອນນັ້ນເນາະພີ່ນ້ອງເນາະ. ກໍຄືບໍ່ຮູ້ດອກວ່າໃຜຂ້າເນາະ ແຕ່ກໍລາວຢູ່ໜ້າຈະເປັນຄົນດຽວ ສອງຄົນກັບຜູ້ຕາຍບໍ່ ຈັ່ງຊີ້ບໍ່ເນາະ. ຕຳຫຼວດກໍເລີຍສົງໄສວ່າຊາວລາວເນາະພີ່ນ້ອງເນາະ ລ່າສຸດກໍຍັງຈັບບໍ່ໄດ້ຢູ່ເນາະ. ກໍຄືເຫັນຂ່າວກໍບອກວ່າລາວນີ້ກັບປະເທດໄປແລ້ວເນາະພີ່ນ້ອງເນາະ ແຕ່ກໍບໍ່ຮູ້ວ່າຈັ່ງໃດເນາະ. ກໍຄືຂ້ອຍກໍຢາກຮູ້ວ່າລາວຂ້າແທ້ ຫຼືວ່າເປັນຈັ່ງໃດເນາະພີ່ນ້ອງເນາະ ແລ້ວເຫດຜົນແນວໃດຄືວ່າລົງມືຄາດຕະກຳເນາະພີ່ນ້ອງເນາະ. ອັນນີ້ກໍຢາກຮູ້ພໍສົມຄວນເນາະພີ່ນ້ອງເນາະ ແຕ່ກໍຄົງຈະບໍ່ຮູ້ວ່າຖ້າກັບໄປປະເທດລາວແລ້ວ ຕຳຫຼວດລາວຈັບສົ່ງເຂົ້າໄທບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ຫຼືວ່າດຳເນີນການຢູ່ປະເທດລາວ. ສົມມຸດຜູ້ຕ້ອງຫາເນາະ ສົມມຸດ ອັນນີ້ສົມມຸດເນາະພີ່ນ້ອງເນາະ ສົມມຸດຜູ້ຕ້ອງຫາຂ້າແລ້ວຂ້າມໄປຢູ່ປະເທດລາວເນາະ ເປັນຄົນລາວແບບນີ້ ສາມາດ ຕຳຫຼວດລາວຈັບແລ້ວສາມາດສົ່ງກັບປະເທດໄທໄດ້ບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ອັນນີ້ກໍຢາກຮູ້ຄືກັນເນາະພີ່ນ້ອງວ່າ ສາມາດຈັບແລ້ວສົ່ງກັບປະເທດໄທບໍ່ ຫຼືວ່າຈັ່ງໃດ ຫຼືວ່າດຳເນີນຄະດີຢູ່ປະເທດລາວເລີຍເນາະພີ່ນ້ອງ. ອັນນີ້ກໍຄືສົງໄສຄືກັນເນາະພີ່ນ້ອງເນາະ ບາງຄົນກໍມີຄອມເມັນເຂົ້າຖາມກັນເນາະ. ອັນນີ້ກໍປະມານນີ້ເນາະພີ່ນ້ອງ ແລ້ວກໍບໍ່ຮູ້ວ່າຊິເວົ້າຈັ່ງໃດເນາະພີ່ນ້ອງເນາະ. ກໍຄືຄົນລາວບາງຄົນກໍແບບວ່າ ຂ້ອຍກໍເຊື່ອວ່າຄົນໄທ ຫຼືວ່ານາຍຈ້າງຄົນໄທກໍສາມາດແຍກແຍະໄດ້ເນາະພີ່ນ້ອງເນາະ ວ່າແຮງງານລາວບາງຄົນກໍເຈີແຮງງານດີເນາະ ບາງຄົນກໍເຈີນາຍຈ້າງບໍ່ດີ ອີ່ຫຍັງກໍປະມານນີ້ເນາະພີ່ນ້ອງເນາະ. ກໍຄືຄົນລາວເຮົາກໍມີໝົດເນາະພີ່ນ້ອງເນາະ ກໍຄືແບບວ່າບາງຄົນກໍຄືເຫັນຂ່າວທີ່ຜ່ານມາກໍບອກວ່າ ນາຍຈ້າງບໍ່ຈ່າຍເງິນເດືອນກໍມີເນາະພີ່ນ້ອງເນາະ. ກໍຄືມັນມີໝົດແຫຼະເນາະພີ່ນ້ອງເນາະ ຄົນບົນໂລກໃບນີ້ບໍ່ມີດີ 100% ດອກເນາະພີ່ນ້ອງ. ບາງຄົນກໍດີ ບາງຄົນກໍບໍ່ດີເນາະ ຫຼືວ່າດີຫຼາຍດີໜ້ອຍ ອັນນັ້ນກໍອີກປະເດັນໜຶ່ງເນາະພີ່ນ້ອງ. ເພາະວ່າໂລກເຮົາເນາະ ມັນກໍມີຄົນຫຼາຍຄົນເນາະ ຫຼາຍພໍ່ພັນແມ່ເນາະພີ່ນ້ອງເນາະ ແມ່ນບໍ່? ກໍຄືສົມມຸດຕົວຢ່າງນີ້ເນາະ ກໍຄືຂະໜາດພໍ່ແມ່ດຽວກັນເນາະ ອ້າຍນ້ອງກັນນີ້ກໍຍັງຜິດກັນເນາະພີ່ນ້ອງເນາະ. ນັບພາສາຫຍັງເຂົາເປັນຄົນອີ່ຫຍັງ ຕ່າງປະເທດ ຕ່າງຊາດເນາະ ຕ່າງດ້າວ ກໍວ່າກັນໄປເນາະພີ່ນ້ອງເນາະ. ກໍຄືຈະຜິດຈະຖຽງກັນກໍເປັນເລື່ອງປົກກະຕິແມ່ນບໍ່? ແມ່ນບໍ່ພີ່ນ້ອງເນາະ? ແຕ່ກໍຄວນທີ່ຈະໃຫ້ກຽດເຊິ່ງກັນແລະກັນເນາະພີ່ນ້ອງເນາະ ແມ່ນບໍ່? ອັນນີ້ຂ້ອຍກໍເວົ້າໄປເລື້ອຍເລີຍເນາະພີ່ນ້ອງເນາະ ກໍຄືແບບວ່າບໍ່ຮູ້ຊິເວົ້າຈັ່ງໃດເນາະພີ່ນ້ອງເນາະ. ແຮງງານລາວເຮົາກໍມາເຮັດງານໃນປະເທດໄທກໍຫຼາຍເນາະ ສ່ວນຫຼາຍກໍຄົນລາວ ນາຍຈ້າງຄົນໄທກໍຄືຕ້ອງການຄົນລາວ ເພາະເປັນຫຍັງເນາະ ຄົນລາວນີ້ກໍເວົ້າພາສາໄທ ຫຼືວ່າພູດພາສາໄທກໍໄດ້ປົກກະຕິເນາະ. ກໍຄືບາງຄົນນີ້ຫາກໍມາປະເທດໄທກໍເວົ້າພາສາໄທໄດ້ເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ມາຈົ່ມມາເວົ້າ ແລ້ວກໍມາຕັ້ງຄຳຖາມກັບແມ່ເນາະພີ່ນ້ອງ ວ່າຊາວລາວຂ້ານາຍຈ້າງຄົນໄທແທ້ບໍ່ ຫຼືວ່າເປັນຈັ່ງໃດເນາະພີ່ນ້ອງເນາະ. ກໍຄືເຫດຜົນໃດຈຶ່ງວ່າຂ້າ ຫຼືວ່າຜິດຖຽງກັນບໍ່ເນາະພີ່ນ້ອງເນາະ. ກໍຄືຄົນອາຍຸຫຼາຍຈະສາມາດ ກໍຄືຂ້ອຍກໍເຄີຍຢູ່ກັບຄົນອາຍຸຫຼາຍ ກໍຄືເຂົາມັກເວົ້າຈັ່ງຊັ້ນຈັ່ງຊີ້ ຖາມນັ້ນຖາມນີ້ເນາະ ກໍອາດຈະບາງຄັ້ງກໍຮູ້ສຶກລຳຄານບໍເນາະ ຫຼືວ່າແນວໃດເນາະ ພີ່ນ້ອງເນາະ. ອັນນີ້ກໍບໍ່ຮູ້ຄືກັນເນາະ ວ່າເປັນຈັ່ງໃດເນາະ. ກໍຄືຄົນເຖົ້າຄົນແກ່ທີ່ຂ້ອຍເຄີຍເຫັນມານະ ພີ່ນ້ອງເນາະ ຂ້ອຍເຫັນມາເນາະ ກໍຄືຈາກຄົນໃກ້ຕົວນີ້ແຫຼະ ແບບລ້ຽງຜູ້ເຖົ້າອີ່ຫຍັງແບບນີ້ຫັ້ນນະ ເຂົາກໍມັກແບບວ່າ ຄົນເຖົ້າເນາະ ຕາມພາສາຄົນເຖົ້າເນາະ ຂະໜາດແມ່ເຖົ້າຂ້ອຍກໍ ລາວກໍຍັງຈົ່ມຍັງເວົ້າເນາະ ກໍຄືເວົ້າໄປເລື້ອຍ ຈັກເວົ້າເລື່ອງອີ່ຫຍັງເນາະ ອີ່ຫຍັງປະມານນີ້ນະ ພີ່ນ້ອງເນາະ. ກໍເລີຍອັນນີ້ກໍຄິດວ່າລາວເວົ້າໄປເລື້ອຍ ແລ້ວກໍລາວເວົ້າໄປ ຫຼືວ່າຈັ່ງໃດເນາະ ພີ່ນ້ອງ ເຮົາກໍບໍ່ຮູ້ຄືກັນເນາະ ເພາະວ່າຕຳຫຼວດກໍຍັງຈັບບໍ່ໄດ້ ແລະ ກໍຍັງສືບສວນຫຍັງບໍ່ໄດ້ເນາະ ພີ່ນ້ອງເນາະ. ໄດ້ແຕ່ສົງໄສວ່າສາວລາວຄົນນີ້ແຫຼະເນາະ ວ່າຖ້າໄດ້ຟັງຈາກ ຈັບໄດ້ກໍຢາກຟັງຢາກຮູ້ຄືກັນເນາະ ພີ່ນ້ອງ ວ່າເປັນຫຍັງຈຶ່ງວ່າຂ້າເນາະ ພີ່ນ້ອງເນາະ. ອັນນີ້ກໍປະມານນີ້ເນາະ ຖ້າລາວຂ້າໄດ້ ອັນນີ້ກໍ ແຕ່ກໍຕຳຫຼວດກໍສົງໄສໄປນັ້ນເນາະ ພີ່ນ້ອງເນາະ ແຕ່ກໍບໍ່ໄດ້ຢືນຢັນເນາະ ພີ່ນ້ອງ ວ່າລາວເປັນຄົນຂ້າເນາະ ພີ່ນ້ອງເນາະ. ຄລິບນີ້ກໍຈະຈົບປະມານນີ້ເນາະ ພີ່ນ້ອງເນາະ ບໍ່ມີຫຍັງຫຼາຍເນາະ. ຄລິບນີ້ມາຈົບມາເວົ້າປະມານນີ້ເນາະ ພີ່ນ້ອງ. ຂ້ອຍກໍບໍ່ຮູ້ຊິເວົ້າຈັ່ງໃດເນາະ. ກາບຂອບຄຸນ ແລະ ຂອບໃຈທຸກໆຄົນ ພໍ່ແມ່ພີ່ນ້ອງເນາະ. ຖ້າມັກຄລິບຂ້ອຍກໍຢ່າລືມກົດໄລ ກົດ Subscribe ໃຫ້ແດ່ເນາະ ພີ່ນ້ອງ ເພື່ອເປັນກຳລັງໃຈເນາະ. ຊ່ວງນີ້ວ່າງກໍເລີຍໄດ້ກັບມາເຮັດຄລິບເນາະ ພີ່ນ້ອງເນາະ. ເນື່ອງຈາກວ່າບໍ່ໄດ້ເຮັດຄລິບກໍດົນເນາະ ເຮັດງານແຕ່ 8 ໂມງຮອດ 5 ທຸ່ມເນາະ ກໍເລີຍບໍ່ມີເວລາມາເຮັດຄລິບເນາະ ພີ່ນ້ອງເນາະ. ເລີກງານມາອາບນ້ຳກໍນອນ ບຶ ຕອນເຊົ້າກໍຕື່ນໄປເຮັດວຽກເຮັດງານອີ່ຫຍັງປະມານນີ້ ກໍເລີຍບໍ່ມີເວລາທີ່ຈະມາອັດຄລິບນັ່ງເວົ້າເນາະ ພີ່ນ້ອງ. ກໍໃນມື້ນີ້ກໍໄດ້ມີເວລາສອງມື້ແລ້ວລະ ບໍ່ໄດ້ເຮັດ OT ກໍເລີຍເອົາລົງຄລິບເນາະ ເພາະວ່າຊ່ອງ YouTube ກໍລົງກໍບໍ່ມີຄົນເບິ່ງດອກ ກໍບໍ່ເປັນຫຍັງເນາະ ລົງໄປເລື້ອຍໆ ລົງໄປເລື້ອຍໆ ຊ່າງມັນເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງ ຂອບໃຈ ແລະ ຂອບຄຸນທຸກຄົນເນາະ.